ປັນໄດພໍ່ເຕັມ? ບໍ່ໄດ້ໂທຖາມຂ່າວ ບໍ່ໄດ້ໂທຫາເຈົ້າບໍ່? ບໍ່. ລືມແລ້ວບໍ່? ລືມແລ້ວ. ເຈົ້າກໍລືມບໍ່ເຈົ້າ ຫຼືບໍ່ໄດ້ລືມ? ລືມ ຂ້ອຍກໍລືມ. ລາວກໍລືມ. ລາວກໍລືມ. ນະ ຄັນລາວບໍ່ລືມເດ້ຈ້ະ? ລາວບໍ່ລືມກໍຢ່າແລ້ວ ຂ້ອຍລືມແລ້ວ. ສົມມຸດລາວກັບມາຫາເຈົ້າ ເອົ້າ. ລາວບໍ່ກັບແລ້ວ ລາວມີຜູ້ສາວເມຍແລ້ວ. ບໍ່ມີກໍລາວວ່າຄິດຮອດເຈົ້າ ລາວກັບມາ ເອົ້າ ຂຶ້ນເຮືອນແລ້ວເຈົ້າຈະເຮັດແນວໃດ? ຂຶ້ນແລ້ວກໍເອົາ. ບໍ່ ຈຳເປັນນະ. ຈຳເປັນ ປົດບໍ່ໄດ້. ຂຶ້ນແລ້ວກໍເອົາເນາະ. ເວົ້າຄັກນະ ຂຶ້ນແລ້ວກໍເອົາ. ຄັນບໍ່ຂຶ້ນແລ້ວກໍບໍ່ເອົາ. ຂຶ້ນສູງແລ້ວກໍເອົາ ເນາະ. ເວົ້າງ່າຍໜຶ່ງນະ. ຄັນມີຜູ້ລ້ຽງງົວລ້ຽງຄວາຍຊ່ອຍຢູ່ເດີ. ດີບໍ່? ດີແຫຼະ. ໃຜກໍເອົາ ຄັນມາໂຊຂ້ອຍ. ບໍ່ໄດ້. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາປ້ານ້ອຍຄືເກົ່າຄືເດີມພີ່ນ້ອງ ເພາະວ່າບໍ່ໄດ້ໄປຫາເພິ່ນ ໂອ້ຍ ເປັນເດືອນພີ່ນ້ອງ. ເພາະວ່າມື້ນີ້ກໍຈະໄປທັກທາຍເພິ່ນແດ່ຈັກໜ້ອຍພີ່ນ້ອງ ເພາະວ່າລາວຢູ່ຜູ້ດຽວພີ່ນ້ອງ ບໍ່ມີລູກ ບໍ່ມີຫຼານພີ່ນ້ອງ ຜົວໜີປະພີ່ນ້ອງ. ໂອ້ ໜ້າສົງສານປ້ານ້ອຍພີ່ນ້ອງ ໄດ້ຜົວເດັກ ແລ້ວວ່າຜົວໜີປະໄປຫາເມຍນ້ອຍ ໄປຫາເມຍໃໝ່ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປທັກທາຍລາວ ໄປຖາມຂ່າວຖາມຄາວວ່າເປັນຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດພີ່ນ້ອງ ລາວຊິຕອບຈັ່ງໃດພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນເລີຍ. ສະບາຍດີ ສະບາຍດີ. ສະບາຍດີ. ຮະ ເຈົ້າມືເປັນຊັ້ນ? ມືເຈັບ. ມືຄົດໄປຊັ້ນເລີຍ? ອ້າວ ເປັນແຕ່ເກີດພຸ້ນ? ບໍ່ ຫາກເປັນນີ້. ຫາກເປັນຕອນໃດນີ້? ຕອນລົ້ມນີ້ແຫຼະ. ເຈົ້າລົ້ມ? ເອີ ນີ້. ເຮັດໃດຈຶ່ງລົ້ມ? ອ້າວ ບໍ່ຈັກແລ້ວ ແມ່ນຜີມາຕີ ກໍຈະຕຸ້ມມາເຮືອນ. ລົ້ມຢູ່ໃສ? ລົ້ມໃນເຮືອນນີ້. ຜີມາໃສໄປຕີຄົນໃດ? ສາມເທື່ອລົ້ມມາຕີ. ໂອ້ຍ ຕົວເອງຢາກລົ້ມເອງວ່າຜີຕີ. ບໍ່ ຕ້ອງຜີອີ່ຫຼີ. ບໍ່ ເອີ ບໍ່ມີດອກຜີຈະຕີຄົນ. ບໍ່ ຜີອີ່ຫຼີ. ບໍ່ໄປລະ. ບໍ່ໄປ ສຽງມັນອອກໄປຊິ. ເປັນຈັ່ງໃດ ສະບາຍດີ? ສະບາຍດີ. ຢູ່ຜູ້ດຽວຄືເກົ່າ? ເອີ ຢູ່ຜູ້ດຽວຄືເກົ່າ. ລູກຫຼານບໍ່ມີໃຜມານອນນຳ? ບໍ່ ນອນກັບແມວ. ນອນກັບແມວ. ແມວຈັກໂຕ? ແມວສອງໂຕ ໄກ່ນ້ອຍໂຕໜຶ່ງ. ໄກ່ນ້ອຍຄືບໍ່ປ່ອຍ? ໂອ້ຍ ປ່ອຍໃຫ້ມັນຊ່າງບໍ່ ໃຫ້ມັນຕົກຕະລາງ ໃຜຊິລົງເອົາມັນ. ເຄີມັນຈະຕົກ ມັນໃຫຍ່ນະ ມັນບໍ່ຕົກນະ. ບໍ່ປ່ອຍ ບໍ່ປ່ອຍ. ເປັນໃດ ກິນເຂົ້າກັບຫຍັງ? ກິນແລ້ວເຂົ້າແລງ? ຍັງບໍ່ມີແນວກິນ. ບໍ່ມີແນວກິນ. ໃສເຂົາວ່າໄດ້ປູໄດ້ປາ? ໄປຈັກແລ້ວ ບໍ່ເຫັນເຈົ້າມາຂາຍ. ເປັນໃດ ນອນຄົນດຽວກໍມ່ວນຢູ່ບໍ່ ຢູ່ຄົນດຽວ? ມ່ວນ. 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 ຢ້ານວ່າຄິດຢາກມີຄູ່. ອ້າວ ຄິດນັ້ນແລ້ວ ແຮງມັນບໍ່ມີ. ກໍຢາກໄດ້ ຢ່າວ່ານອນຄົນດຽວແລ້ວຄິດຢາກມີ ບໍ່ມີຄູ່ ບໍ່ແມ່ນຕິ? ກໍຢາກໄດ້ຜົວແລ້ວດຽວນີ້. ເວົ້າອີ່ຫຼີບໍ່? ເວົ້າອີ່ຫຼີແຫຼະ. ເພິ່ນໃຫ້ເອົາກໍຊິເອົາ. ສ່ຳນີ້ເຈົ້າຍັງຄິດຢາກໄດ້ຕິ? ໄດ້. ເຂົາວ່າຢູ່ຜູ້ດຽວຈະດີກວ່າ ສະບາຍບໍ່? ຢູ່ຜູ້ດຽວກໍຢູ່ຜູ້ດຽວ. ຄິດຢາກໄດ້ຢູ່ຕິ? ຄິດຢາກໄດ້ໃຫ້ເພິ່ນລ້ຽງຄວາຍ. ເອີ ຄິດຢາກມີໝູ່ໃຫ້ໄປລ້ຽງຄວາຍ. ເອີ ຕົວເອງໄປບໍ່ໄດ້. ເອີ ຕົວເອງໄປບໍ່ໄດ້. ແລ້ວຢາກມີຄູ່ໃຫ້ເຂົາໄປລ້ຽງຄວາຍ. ເອີ ລ້ຽງຄວາຍລ້ຽງງົວ. ລ້ຽງງົວລ້ຽງຄວາຍ ເຈົ້າຊິເຮັດວຽກຫຍັງໄດ້? ເຮັດຢູ່ເຮັດກິນໃຫ້ເພິ່ນກິນໄດ້ບໍ່? ກໍບໍ່ໄດ້ແຫຼະ. ໜຶ້ງເຂົ້າໜຶ້ງນ້ຳໄດ້ຢູ່ຫວາ? ເອີ ພໍໄດ້ແລ້ວ ໜຶ້ງເຂົ້າໜຶ້ງນ້ຳ ເຮັດກິນກໍໄດ້ຢູ່ຫວາ? ໄດ້ ຄັນມາໃຫ້ຟືນໄດ້ນ້ຳກໍ ຟືນໄຟກໍເພິ່ນເອົາມາແລ້ວ ແຕ່ດົງເພິ່ນແລ້ວ. ກໍໄດ້ ຕັດໃຫ້ຄັກແນ່ກໍໄດ້ຢູ່ຫວາ? ຕັດເອົາຂຶ້ນໃຫ້ຄັກແນ່. ເອີ ໄດ້. ບໍ່ ຈະລົງຂ້າງລ່າງໄດ້ຢູ່ຫວາ? ລົງຢູ່ບໍ່? ຍັງບໍ່ໄດ້ລົງ. ເປັນຫຍັງບໍ່ໄດ້ລົງ? ເປັນນຳມື້ນີ້ຂ້ອຍໄດ້. ບໍ່ໄດ້ລົງຂ້າງລ່າງບໍ່? ຍັງບໍ່ໄດ້ລົງ. ເປັນຫຍັງບໍ່ລົງ? ລົງໄດ້ຢູ່ຄັນລົງຫະ? ລົງໄດ້ຢູ່ ຢ້ານຂຶ້ນບໍ່ໄດ້. ລົງບໍ່ທັນປານໃດ. ລົງໄດ້ແຕ່ຂຶ້ນບໍ່ໄດ້. ເອີ ວ້າວ ຈະລົງໄດ້ແຕ່ຂຶ້ນບໍ່ໄດ້. ລົງໄດ້ກໍຂຶ້ນໄດ້ແຫຼະ. ຈັ່ງວ່າຍັງບໍ່ໄດ້ລົງ. ໂອ້ຍ ເວົ້າໄປ ລົງໄດ້ມັນກໍຂຶ້ນໄດ້. ຢາກລົງ. ລົງໄດ້ຕ້ອງຂຶ້ນໄດ້ ຂ້ອຍວ່າໄດ້. ຂ້ອຍສັກຢານຳໄປເຕີນສອງເຂັມ. ເປັນຫຍັງສັກຢາ? ຂ້ອຍເຊົາໄດ້ ຂ້ອຍລຸກໄດ້ນະ. ເປັນແນວໃດຈຶ່ງສັກຢານຳສະເຕີນ? ຢາປະດົງຫັ້ນເດ້. ເຈັບໃສ? ເຈັບມືມັນເງາະແງະມານີ້ແຫຼະ. ເຈັບຫົວເຂົ່າ. ສັກຢານີ້ມັນແຮງແນ່. ເອີ ມັນແຮງແນ່. ບໍ່ ເປັນນຳຢູ່ຜູ້ດຽວວ່າຈະລະໂງະລະໂງນ ຍັງມີຜູ້ສັກຢາໃຫ້ກໍເຊົາແຫຼະ. ມັນລະໂງະລະໂງະ. ເວົ້າໄປ. ເຮັດບັນຊີມັນຢາກຊື້ແລ້ວໄດ໋ນີ້ໄດ໋ ອັນ ເຮັດບັນຊີມັນຢາກຊື້ນະ ມາຫັນໃຫ້ເງາະ. ບໍ່ ໜຶ້ງເຂົ້າເອງແລ້ວບໍ່ຊຸມື້ນີ້? ບໍ່ ເຈົ້ານັ້ນ ເຂົາໜຶ້ງໃຫ້ ເຂົາໜຶ້ງມາ ເຂົາໜຶ້ງສົ່ງມາໃຫ້ກິນ. ຮະ? ເຂົາເຈົ້າຊື້ໃຫ້ກໍຂ້ອຍໜຶ້ງເອງ. ເອີ ເຂົາເຮັດ ເຂົາໜຶ້ງເປັນເຂົ້າສຸກມາສົ່ງໃຫ້ວ່າຊີ້ເນາະ. ເອີ. ເຂົາບໍ່ໄດ້ໃຫ້ຂ້ອຍເຂົ້າ. ເຂົາກໍຢ້ານເຈົ້າລົມ ຢ້ານເປັນສາລະວິນ ວິນຫົວວິນຫາງເນາະ. ລົມຄຸບໃສ່ໃຜກໍໃຜຊິເບິ່ງຢູ່ຜູ້ດຽວເນາະ. ເອີ ໃຜຊິເບິ່ງ. ມີຜົວມີຄອບມີຄົວໃຄແລ້ວເນາະ. ເອີ ມີລູກມີຫຼານໃຄເນາະ. ມີລູກມີຫຼານ ມີຄອບມີຄົວເບິ່ງກັນເນາະ ຍັງຄືເນາະ. ເອີ ຄືລົມນີ້ແລ້ວ ຫ້ອງໃຫ້ເຈົ້າມາເອົາຂ້ອຍແດ່ ມາເອົາ. ລົມຕອນໃດ? ເອີ ລົມນະຫັ້ນແຫຼະ ໄປເຈົ້າໄປເອົາ ຈົນເຈົ້າແມ່ເຈັນວ່າ ໄປຍ້ອນແລ້ວນະ ເອົາລົມແລ້ວ. ວານນີ້ບໍ່ ຂ້ອຍໃຫ້ປືນ ວານນີ້ແຫຼະ. ບໍ່? ອໍ ເປັນຈັ່ງໃດຜູ້ບ່າວເກົ່າຫະ? ກໍໃຫ້ວືນວືນເລີຍຫະ. ຜູ້ບ່າວເກົ່າເດ້ຊະ? ໃຊ່. ໃນບ້ານເຮົານີ້ແຫຼະ ເພິ່ນກໍໂສດແລ້ວ ເມຍເສຍແຫຼະ ເປັນຫຍັງບໍ່ຈີບຊະ? ໃຊ່ຕົວະ. ເປັນຈັ່ງໃດ? ບໍ່ຢາກຈີບນະ. ຈີບເຮັດຫຍັງບໍ່? ຢ້ານວ່າຍັງມີໝູ່ມີຄູ່ເວົ້ານຳ. ບໍ່ ບໍ່ ບໍ່. ເປັນຈັ່ງໃດ? ເປັນຈັ່ງໃດຄືບໍ່? ບໍ່ລະ ບໍ່ຫັນໃຜກໍສູບຢາໃບຕອງ. ເປັນຈັ່ງໃດ? ອ້າວ ຂ້ອຍນອນຢູ່ ຂ້ອຍໄດ້ຍິນສຽງກິນຢາ ໄມ່ໃຊ່ລະ. ຂ້ອຍໄດ້ຍິນຍ່າງຊົກໆ ເຊັກໆ ກາງຄືນ. ອໍ ໃຜ? ໂອ້ ຂ້ອຍວ່າຢ່າໄປປຸ້ນຂ້ອຍຕາຍແລ້ວ. ໄປປຸ້ນເອົາຫຍັງ? ເຈົ້າມີຫຍັງ? ເອີ ໄປຈັກທັງໝົດແລ້ວ ຢ່າວ່າຂ້ອຍມີເງິນ ມີຫຍັງ? ຄົນຢູ່ທີ່ຈະມີເງິນມາແຕ່ໃສ? ເຈົ້າມີເງິນໃຫ້ເຂົາປຸ້ນ. ເຈົ້າວ່າມັນບໍ່ມີ ມັນເງິນມັນໄຄນາ ມັນໄປໃສ? ເຈົ້າຖາມ. ເຈົ້າໄຄນາຢູ່ໃສ? ຫັ້ນເດ້ນະ ບັກຢອຍຫັ້ນແສນໜຶ່ງ. ອ້າວ ເຈົ້າວ່າຂ້ອຍບໍ່ໄດ້ຂາຍບໍ່? ເຈົ້າບໍ່ຂາຍນະ? ເອີ ຂາຍແລ້ວໄປເຮັດຫຍັງເງິນນະ? ເງິນອັນນັ້ນ ຝາກທະນາຄານ? ບໍ່ ນີ້ເດ້ເຮັດເຮືອນ. ເຮັດເຮືອນ? ເອີ ເອົາ ເຮັດເຮືອນນີ້ກໍດຽວເນາະ ລູກເຈົ້າເຮັດແຕ່ເຫິງພຸ້ນບໍ່ແມ່ນ? ບໍ່ ຝາກະຕູ ຝາກະແຕງ ບັງອຽມມັນຫັ້ນເດ້ ຫົວບັນໄດຊັ້ນເດີ ຫັ້ນເດ້ ແລ້ວກໍເຮັດນຳລູກຂ້ອຍຫັ້ນເດ້ ຢືມເອົາເງິນລູກຈອຍ. ລູກຂ້ອຍສາມຄົນຕາຍຫັ້ນເດ້ ສອງຄົນຕາຍເດືອນດຽວນັ້ນ ເຈົ້າວ່າຈະເອົາເງິນມາແຕ່ໃສ ເຈົ້າວ່າ. ບໍ່ ເຂົາບໍ່ໄດ້ກິນ ຂ້ອຍກໍຂາຍໝົດເຄິ່ງໜຶ່ງ ແລ້ວຂ້ອຍກໍເຮັດນຳກະເຈົ້າຫັ້ນ. ເອີ ມັນກໍໝົດແລ້ວເງິນອັນນັ້ນ ຂ້ອຍຊິເອົາໄວ້ເຮັດຫຍັງ? ເງິນແສນໜຶ່ງເນາະ. ເອີ ເງິນແສນໜຶ່ງ ບໍ່ມີພໍກີບ ດຽວນີ້ຄືຢູ່ຊື່ໆ. ບໍ່ ມີແຕ່ຕົວກັບຫົວໃຈ. ເອີ ແລ້ວກໍໃຫ້ເຈົ້າເລີຍ ແລ້ວກໍເຮັດເຮືອນນີ້. ເລີຍໃຊ້ໃນໝູ່ຫັ້ນເດ້ ໃຊ້ແລ້ວເຮືອນ ຊ່າງບໍ່ຊ່າງເຈົ້າວ່າ. ເຮັດເຮືອນຢູ່ພຸ້ນ ຄືບໍ່ຂຶ້ນໄປນອນຢູ່ເຮືອນຕອນນັ້ນ? ແລ້ວກໍເຈົ້າວ່າບໍ່ໃຊ້ກໍເຈົ້າຕ້ອງໄປເອົາເງິນເຂົາຫຼາຍແລ້ວ. ເຈົ້າບໍ່ຂາຍນາ ຈະເອົາຂາຍຫຍັງ ຈະຈົບ. ອໍ ແລ້ວເຫຼືອນຳຂ້ອຍຢູ່ 70 ພັນ 70,000. 70,000. ອໍ ນີ້ຊ່າງ ແລ້ວກໍເຮັດອັນນີ້ ເຮັດນຳຊ່າງນີ້ ໝົດ ໝົດເງິນອັນນັ້ນ. ຍັງຢູ່ຫວາ ພໍໃຊ້ຢູ່ຫວາ? ບໍ່ ໝົດແລ້ວ. ຍັງພໍໄດ້ໃຊ້ຈ່າຍຢູ່ຫວາ? ເອົາ 18 ພັນ. ເອີ ມັນກໍເອົາຜູ້ດຽວ ຂ້ອຍບໍ່ໄດ້ເອົາ. ໃນຊຸມື້ນີ້ເຫັນເອົາເງິນມາແຕ່ໃສໃຊ້ຊຸມື້ນີ້? ລູກຫຼານບໍ່ໃຫ້? ເອີ ລູກຫຼານໃຫ້. ເອີ ລູກຫຼານກໍປ້ອນຢູ່ບໍ່? ເອີ ບໍ່ຫົກແນ່ໃຫ້. ບໍ່ຫົກ ມັນເອົາເງິນມາແຕ່ໃສມາໃຫ້ເຈົ້າ? ເອົາ ມັນຂາຍຖ່ານ ຂາຍຫຍັງ. ມັນໃຫ້ຢູ່ບໍ່? ເອີ ເທື່ອເທົ່າໃດມັນໃຫ້ເຈົ້າ? ໃຫ້ເທື່ອ 200,000. ເທື່ອ 200,000. ເອີ ເອີ ມັນໃຫ້ຈັກເທື່ອລະເດືອນນີ້? ເດືອນລະເທື່ອບໍ່? ເອີ ເດືອນລະເທື່ອມັນໃຫ້. ເອີ ໃຄເນາະ ມັນໃຫ້ເນາະ. ເອີ ຄັນມັນມີແນ່ກໍມັນໃຫ້ 400,000 500,000 ພຸ້ນ. ບໍ່? ເອີ ໃຄແນ່ເນາະ. ເອີ ນຶກວ່າບໍ່ໄດ້ໃຫ້ເຈົ້າ. ໃຫ້ແຕ່ໝົດ ຄັນມັນມີ ຄັນມັນບໍ່ມີແລ້ວ. ແລ້ວໄດ້ເງິນໄດ້ເຮັດຫຍັງ ຊື້ກິນບໍ່? ເຈົ້າໄດ້ເງິນນະ. ເອີ ຂ້ອຍຊື້ກິນໃສ່ປາກຂ້ອຍເອງ. ຊື້ກິນໂລດຕະຫຼາດຫະ? ເອີ ຊື້ຊຸມື້ບໍ່? ຊື້ຄູ່ມື້. ຊື້ມື້ໜຶ່ງຈັກພັນເຈົ້າຊື້? ມື້ລະ 20 ພຸ້ນແລ້ວ. ແຕ່ລະມື້ຫັ້ນບໍ່ຂາດ 20? ອ້າວ. ຊື້ກິນນັ້ນໄດ໋. ເອີ. ເອີ ລົດຕະຫຼາດນັ້ນໄດ໋. ເອີ ໄຄນະມີລົດຕະຫຼາດມາເນາະ. ເອີ. ເຂົາກໍຮູ້ແລ້ວວ່າເຈົ້າເຄີຍຊື້ ເຂົາກໍແວະມາແລ້ວແຕ່ລະມື້ແມ່ນບໍ່? ໂອ້ ແວະມາແລ້ວ. ແວະມາສົ່ງແລ້ວເນາະ ຢາກຫຍັງກໍຖາມແລ້ວເນາະ. ເອີ. ຊື້ຫຍັງຊຸມື້? ຊື້ຫຍັງກິນຊຸມື້ຫາ? ຂອງກິນບໍ່? ເອີ ຂອງກິນ ປີ້ງໄກ່ແດ່ ປີ້ງລະ 10 ເຈົ້າວ່າ. ໄກ່ພັນນະ? ຮະ? ໄກ່ພັນນະ? ເອີ. ປີ້ງ 10 ສອງປີ້ງກໍ 20 ແລ້ວເດີ. ເອີ. ຂະໜົມເຂົ້າຕົ້ມເດ້? ຂະໜົມເຂົ້າຕົ້ມບໍ່ໄດ້ກິນເລີຍ. ບໍ່ໄດ້ຊື້. ເອີ ກໍຊື້ໝາກເງາະນັ້ນກິນ. ໝາກໄມ້. ເອີ ໝາກໄມ້ນັ້ນ. ໝາກມ່ວງ ໝາກເມັງ ເຈົ້າບໍ່ໄດ້ກິນຢູ່ໝາກມ່ວງບໍ່? ໄດ້ກິນຢູ່ ໝາກມ່ວງເຈົ້າມາໃຫ້. ໃຜມາໃຫ້? ໄປແມ່ເພິ່ນແຫຼະ. ໝາກມ່ວງຫຍັງ? ໝາກມ່ວງນົກ. ກິນກັບເຂົ້າບໍ່? ເອີ ກິນກັບເຂົ້າ. ຂ້ອຍກໍມີຢູ່ ບໍ່ໄດ້ມາໃຫ້ເຈົ້າ. ເອີ ໄມ່ເບິ່ງເດ້. ມີມ່ວງກໍເຂົາກິນຊຸມື້ ກຳລັງແກ່ກັນສຸກ ສຸກເຂົາເກັບ ສຸກໄປນຳ ກິນໄປນຳ. ເອີ. ຄັນເຂົາມາໃຫ້ ແມ່ນພະແລມາໃຫ້ສາມໜ່ວຍ ວ່າຫັ້ນແມ່ໃໝ່ເອົາມາໃຫ້. ໝາກມ່ວງກະຊອຫັ້ນເດ້. ເປັນໄດນະ ຢູ່ຜູ້ດຽວ? ພິກຜັກຈັນໃຫ້. ບໍ່? ຮະ? ນອນຜູ້ດຽວກໍຫຼັບຢູ່ບໍ່? ໂອ້ ຫຼັບຢູ່ ຂ້ອຍວ່າ ຜັກຈັນເອີຍ. ເປັນໄດ? ຂາຍໃຫ້ຂ້ອຍໄດ້ໝາກພິກ ແລ້ວຂ້ອຍບໍ່ເອົາເງິນເຈົ້າ ຂ້ອຍທານບຸນ. ຜັກຈັນອັນນີ້. ເອົາພິກໃຫ້ມື້ໃດ? ວານນີ້. ວານນີ້. ເອີ ຂ້ອຍບໍ່ມີໝາກພິກຕຳເດ້ ໄປຫ້ອງເຮືອນຊຸມນັ້ນເຂົາບໍ່ວ່າ. ເຂົາບໍ່ໄດ້ຍິນຫວາ? ໂອ້ຍ ເຂົາຫາຍກໍບໍ່ຫົກ. ຫາຍຫຍັງກໍບໍ່ຫົກ ຫາຍກໍບໍ່ຫົກ ກ່ຽວຫຍັງກັບເຈົ້າ? ອ້າວ ເຂົາເຮັດຫຍັງ? ເປັນໄດ້ນະ? ຖາມເຂົາວ່າເປັນບໍ່ປາກແຫ້ງຫຼາຍເດ້. ໂພດໂພ. ເອີ ກິນເຂົ້າແຊບນອນຫຼັບຢູ່ຫວາ? ເອີ ຫຼັບຢູ່ ແຊບຢູ່. ບໍ່ ມີຢູ່ຜູ້ບ່າວ ສົມມຸດວ່າມີຜູ້ບ່າວອາຍຸເທົ່າກັນນີ້ ເອົາບໍ່? ເອົາ. ສ່ຳກັນໄດ໋. ເອີ. ຄັນມັນເຮັດໄດ້ເດ້ ເຮັດໄດ້. ເຮັດນາເຮັດໄຮ່ໄດ້ນີ້ນະ ເຮັດໄຮ່ເຮັດນາໄດ້ຢູ່ ເຂົາແຂງແຮງນີ້. ເອົາ ບໍ່ໄດ້ເຈົ້າບໍ່ ເຂົາແຂງແຮງຢູ່ໃດ໋. ອັນນັ້ນແຫຼະ ຈະວ່າໄປເຈົ້າໄປສັ່ງໄອ້ບໍ່ໄດ້ຈະລັອກເລີຍ. ເປັນຫຍັງ? ແຕ່ເພິ່ນຍັງນອນອຸ່ນນອນແຊບຫັ້ນແຫຼະ. ເອົາ ນອນອຸ່ນກໍເປັນຫຍັງ? ໂອ້ຍ ໂຕລຸກບໍ່ໄດ້ໄປບໍ່ເປັນ. ອ້າວ ໜ້າກະວ່າລຸກໄດ້ໄປບໍ່ເປັນກໍຍັງມັນເອົາ. ໃຊ່ນະ ມັນເອົາ. ເອົາ ຕອນນັ້ນນັ້ນເດ້. ໂອ້ຍ ແມ່ນແລ້ວນັ້ນ ຢ່າມັນແລ້ວ ບໍ່ໄດ້ຈະໄດ້ລູກຢູ່ ໃຜຈະມາຍໍ ໂອ້ຍ. ໃຜ? ຕົວເອງນີ້ແຫຼະ. ຊ່ຳເຈົ້າຍັງໄດ້ຢູ່ ບໍ່ໄດ້ແລ້ວຫວາ ໝົດແລ້ວຫວາ. ເອີ ບໍ່ໄດ້ກໍນັ້ນນະເຕ້ ບໍ່ໄດ້ນະຫວາ ໝົດນັ້ນລະຫວາ. ເອົາ ໝົດແລ້ວ ໝົດໄປ 4-5 ປີແລ້ວ. ຫັ້ນ ເຄີຍຊິໄດ້ ຊິເປັນຫຍັງບໍ່ນະ ເຂົາຍັງເຖົ້າກວ່າເຈົ້າ ເຂົາຍັງເອົາມີຫຼາຍຄົນໄດ໋. ເຫັນນະ ເອົາເຂົາເດັກນ້ອຍເອົາຜູ້ເຖົ້າມີໄດ໋. ເອົາເດັກນ້ອຍໄດ໋ ເດັກນ້ອຍເອົາຜູ້ເຖົ້າ ເຫັນນະ ແບບຈົນວ່າຊຸດເລືອດຊຸດຫຍັງບໍ່ໄດ້ມີລູກໄດ໋ ເອົາເດັກນ້ອຍກໍຍັງມີໄດ໋. ຢ່າເຂົາແລ້ວ ອັນນີ້ວ່າເຈົ້າແຂງແຮງ ເຈົ້າບໍ່ ເອົາ ເຈົ້າກໍແຂງແຮງຄືກັນແຫຼະ ບໍ່ໄດ້ເຈັບບໍ່ໄດ້ໂຊ. ຄືດຽວນີ້ນີ້ແຫຼະ. ອ້າວ ມັນບໍ່ກ່ຽວໃດ ຂໍໃຫ້ຈິດໃຈແຂງແຮງລະພໍລະ. ເວົ້າ ມັນຈະກ່ຽວຫຍັງ? ອີຫຍັງເລີຍນະ. ໂອ້ ກໍຢ່າຫົວໄດ້ບໍ່ ເວົ້າຊື່ ຫົວຫຍັງ? ຫົວວ່າແຂງແຮງ ບໍ່ໄດ້ແຂງແຮງແລ້ວ ລຸກໄປກໍບໍ່ໄດ້. ອ້າວ ແຂງແຮງແລ້ວ ຊ່ຳວ່າເຮັດຢູ່ເຮັດກິນໃຫ້ເຂົາກິນໄດ້ ແລ້ວເຂົາກໍເອົາໄດ້ ຄົນເຮົາ ພໍໄດ້ມີປູປາກໝູ່ເວົ້າ. ຢ່າເລີຍແຕ່ ຢ່າໄດ້ຈະມີໝູ່. ບໍ່ມີແລ້ວກໍຢູ່ແຫຼະ. ໂອ້ ຢູ່ມັນກໍບໍ່ຄັກແລ້ວ ຢູ່ຜູ້ດຽວ. ແຕ່ບັງແຂນຕາຍແລ້ວມື້ນີ້ເນາະ. ບໍ່ ເອົາຢູ່ບໍ່ເບີໂທຜູ້ບ່າວ ເອົາຢູ່ບໍ່ເບີໂທເຂົາ? ເອົາ. ເບີໂທໄດ໋. ເບິ່ງໂທລະສັບ ບໍ່ມີໂທລະສັບ ເອົາໄປຍັງໂທ. ເຈົ້າບໍ່ມີບໍ່? ບໍ່. ຄືບໍ່ຊື້ລະໂທລະສັບ ຈະໄດ້ຄຸຍກັບຜູ້ບ່າວກາງຄືນ. ໂອ້ຍ ເຖົ້າແລ້ວກໍຢ່າວ່າໄປສ້າງ ເຖົ້ານັ້ນບັດປາກກັບໃຜເດ້. ມັນບໍ່ກ່ຽວເດີຄົນເຮົາ ເຂົາກໍເຂົາແຕ່ຕົວ ຫົວໃຈຍັງນ້ອຍ ຄືເພິ່ນເວົ້າຫັ້ນເດ້. ບໍ່ມີເງິນຊື້ ເອົາໄປສັ່ງຊື້ ຊື້ຕັ້ງໂຕະພໍໄດ້ຄຸຍຫຼິ້ນກາງຄືນ ຄືຊິມ່ວນ. ຕັ້ງໂຕະກໍບໍ່ມີເງິນຊື້. ບໍ່ໄດ້ແພງໃດ 300,000 ບໍ່ໄດ້ແພງຫຼາຍປານໃດ. 300,000 ໄດ້ດຽວນີ້ໄດ໋ ແຕ່ກີ້.